ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາກະມາຍ່າງຫຼິ້ນ ພຣີມຽມເອົາເລັດຊີແອດເທິນເນາະ. ອັນນີ້ປ້າຍເອົາເລັດຊີແອດເທິນ, ອັນນີ້ເຮົາກະກຳລັງອອກຈາກລົດ ນີ້ພາກຄິງ ແລ້ວກະມີພຣີມຽມເອົາເລັດ ແລ້ວກະມີຫຼາຍຮ້ານທີ່ແບຣນເນມ ມີໂປໂລ ມີໂຄ້ດ ນີ້ ພຣີມຽມເອົາເລັດ ທາງນອດຊີແອດເທິນ. ພຣີມຽມໃຫຍ່ ແບຣນເນມ ທີ່ເຂົາເຈົ້າເອົາມາຂາຍຢູ່ຕົງນີ້ເນາະ, ຖືວ່າໃຫຍ່ພໍສົມຄວນ. ພາແມ່ພີ່ນ້ອງມາເບິ່ງນຳກັນ. ຊີແອດເທິນເດີ ນີ້ເດີ ມີຂອງແທ້ທີ່ຫຼຸດລາຄາ 50% 70% ແລ້ວແຕ່ຮ້ານເພິ່ນ. Welcome to Premium Outlet Seattle. ອັນນີ້ເຖິງທາງໜ້າເນາະ ບ່ອນພາກຄິງ. ຮາດເຄ ຊາຍ ແຕ່ລະຮ້ານ ແຕ່ລະຮ້ານ ຊາຍເຕັມເລີຍເນາະ. ນີ້ຮ້ານຂາຍເກີບ ມີຮ້ານອາດິດາສຢູ່. ປູມາເນາະ ຮ້ານປູມາກະ ນີ້ຄືຮ້ານປູມາ ຂາຍທຸກຢ່າງ. ຮ້ານປູມາ ອັນນີ້ຮ້ານຍີ່ຫໍ້ປູມາ. ຖ້າມັກເຄື່ອງກ່ຽວກັບກິລາກະຊື້ໄດ້ເນາະ. ພາເລາະໃຫ້ພີ່ນ້ອງໄດ້ເຫັນນຳ. ອັນນີ້ແມ່ນຮ້ານສະປອດ ໝວກສະປອດ ມີທຸກຍີ່ຫໍ້ເນາະ. ຮ້ານສະປອດ ຮ້ານສະປອດ ລາຄາຖືກໆ ເປັນເຄື່ອງສະປອດ ເສື້ອຊີຮອກ ເສື້ອຟຸດບອນ ທຸກທີມ ກະປະມານນີ້. 10 ໂດລາ 10 ດອນ 10 ດອນ. ເຮົາຈະພາມາເບິ່ງຮ້ານຂາຍເກີບ ຂາຍເກີບ ເກີບຫຼາຍຍີ່ຫໍ້ ຜູ້ຊາຍຜູ້ຍິງຄົບ. 14 ດອນ ລົງມາ 27 ດອນ. ເກີບຜູ້ຊາຍ ມີຫຼາຍຍີ່ຫໍ້. ກະຮ້ານ ຊີຊິເຊັນ ຮ້ານມົ້ງເນາະ ຮ້ານມົ້ງ ຖືກໆ ບໍ່ແພງ ຖືວ່າມັນເປັນຂອງໃໝ່ ແຕ່ວ່າເປັນຂອງທີ່ວ່າປີເກົ່າ ແລ້ວກະທາງຮ້ານໃຫຍ່ເຂົາເອົາຂອງໃໝ່ເຂົ້າມາ ແລ້ວເຂົາກໍເອົາຂອງເກົ່າມາ ທີ່ວ່າຂາຍບໍ່ເບິດກໍມາບໍລິຈາກ ຫຼືວ່າຂາຍຢູ່ທີ່ພຣີມຽມເອົາເລັດນີ້ເນາະ. ອັນນີ້ຄືບັນຍາກາດແຕ່ລະຮ້ານ ໃຫ້ເບິ່ງນຳກັນ. ໂອ້ ໃຫຍ່ ຖືວ່າໃຫຍ່ ມີທຸກຢ່າງໃນນີ້ ມີທຸກຍີ່ຫໍ້. ນີ້ແມ່ນຮ້ານຂາຍກາຕູນຜູ້ໃຫຍ່ເນາະ ຮ້ານໂຄລັມເບຍ ເກຍສະຕໍ ຂາຍເສື້ອກັນໜາວ ຂາຍເສື້ອທຸກຢ່າງ ແລ້ວກໍຮ້ານອໍໂຕ້ ຂາຍເກີບ ຂາຍເຄື່ອງ ນີ້ກໍດີ ຖືກໆ. ຂາຍເພັດ ຮ້ານເສື້ອ ຮ້ານຫຍັງ ຮ້ານກາແຟ ເສື້ອກາແຟເນາະ. ຮ້ານລີວາຍ ເປັນຊົງເປັນເສື້ອລີວາຍຈີນ 50% off. ບາງຄົນກໍມາລໍຊື້ເຄື່ອງອອນເຊວ ຫຼືວ່າບາງຄົນກໍມາເອົາມາສົ່ງ ແລ້ວແຕ່. ທາງໜ້ານີ້ແມ່ນໄນກີ ຮ້ານຂາຍເກີບ ເຄື່ອງນຸ່ງເນາະ. ດຽວເຮົາໄປເບິ່ງນຳກັນ. ຮ້ານເຣຊາ ເຮົາເຂົ້າມາອີກຮ່ອມໜຶ່ງເນາະ ຮ່ອມນີ້ກໍຍາວສຸດ ເຄື່ອງດີໆ ເຄື່ອງຍີ່ຫໍ້. ເຮົາຈະພາໄປຮ້ານໄນກີຂ້າງໃນ ເບິ່ງເກີບ ຮ້ານຂາຍໝາກມ່ວງ ຫຼືວ່າແມງໂກ້ ຢູ່ທາງໃນຮ້ານ. ເຮົາຈະມາເບິ່ງເກີບຮ້ານນິວກີ ແຄຊເຊຍ. ຕົວນີ້ແມ່ນເກີບຜູ້ຍິງ ໂຊນເຄື່ອງຜູ້ຍິງ ໂຊນຜູ້ຊາຍ. ລາຄາ 130 ລົງມາ 60 ໂດລາ. ຂະໜາດອອນເຊວ 109 ອັນນີ້ນາຍ. ນີ້ສະປອດ running shoe workout shoe.